ຕະຫຼາດລາວໂອຊີ ໄດ້ເພີ່ມການນຳເຂົ້າສິນຄ້າທຸກປະເພດ ແລະ ຕິດຕາມລາຄາສິນຄ້າ ເພື່ອບໍລິການປະຊາຊົນໃນໄລຍະສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2026 ແລະ ທີ່ສຳຄັນຢູ່ໃນຕະຫຼາດຍັງໄດ້ຕັ້ງຊິງກາງ ເພື່ອແກ້ໄຂບັນຫາການສວຍໂອກາດໃນການເອົາປຽບຜູ້ບໍລິໂພກ. ໃນໄລຍະສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ຖືວ່າເປັນໄລຍະໜຶ່ງທີ່ມີການຈັບຈ່າຍຊື້ຂາຍສິນຄ້າຢ່າງມີບັນຍາກາດຄຶກຄື້ນ ແລະ ໜາແໜ້ນ, ເນື່ອງຈາກວ່າເປັນໄລຍະແຫ່ງການຈັດເທດສະການ, ຈັດງານລ້ຽງສັງສັນ, ສະເຫຼີມສະຫຼອງປີໃໝ່ຂອງບັນດາຄອບຄົວ, ຫ້ອງການ ແລະ ສຳນັກງານຕ່າງໆ. ດັ່ງນັ້ນ, ຈຶ່ງເຮັດໃຫ້ຫຼາຍຕະຫຼາດມີການວາງແຜນເພື່ອລະດົມໃຫ້ແມ່ຄ້າຊາວຂາຍ ເພີ່ມປະລິມານຈຳນວນສິນຄ້າໃຫ້ຫຼາຍຂຶ້ນກວ່າໄລຍະປົກກະຕິ ເພື່ອຮອງຮັບຄວາມຕ້ອງການຂອງຕະຫຼາດໃຫ້ພຽງພໍ, ຄືດັ່ງຕະຫຼາດລາວໂອຊີ, ຕະຫຼາດຂາຍສົ່ງຂາຍຍ່ອຍຂະໜາດໃຫຍ່ທີ່ສຸດໃນນະຄອນຫຼວງວຽງຈັນ ກໍໄດ້ກະກຽມວາງແຜນເພື່ອຮອງຮັບຈຳນວນການຊື້ຂາຍສິນຄ້າທີ່ເພີ່ມຂຶ້ນ ໃນໄລຍະຕ້ອນຮັບປີໃໝ່ 2026 ທີ່ຈະມາເຖິງນີ້. ເຊິ່ງທ່ານ ສົມຍົດ ຄຳປະເສີດ ຫົວໜ້າຈັດສັນຕະຫຼາດລາວໂອຊີ ໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ, ໃນໄລຍະນີ້ທາງຕະຫຼາດແມ່ນໄດ້ມີການກຽມຄວາມພ້ອມທຸກດ້ານ, ນັບຕັ້ງແຕ່ການລະດົມແມ່ຄ້າຊາວຂາຍໃນຕະຫຼາດ, ເພີ່ມປະລິມານຈຳນວນສິນຄ້າທຸກປະເພດ, ລວມໄປເຖິງການຈັດສະຖານທີ່ອຳນວຍຄວາມສະດວກແກ່ລູກຄ້າ ແລະ ການຄວບຄຸມລາຄາໃຫ້ໄປຕາມມາດຕະຖານຂອງພະແນກອຸດສາຫະກຳ ແລະ ການຄ້າວາງອອກ. ທີ່ສຳຄັນທາງຕະຫຼາດກໍໄດ້ມີການຕັ້ງຊິງຊັ່ງທີ່ເປັນຊິງກາງຂອງຕະຫຼາດ ເພື່ອແກ້ໄຂບັນຫາການສວຍໃຊ້ໂອກາດ, ການໃຊ້ຊິງບໍ່ມາດຕະຖານ, ໂກງນ້ຳໜັກສິນຄ້າອື່ນໆ ທີ່ເປັນການເອົາລັດເອົາປຽບຜູ້ບໍລິໂພກ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ສົມຍົດ ຄຳປະເສີດເນາະ, ແຕ່ວ່າປັດຈຸບັນຮັບຜິດຊອບໜ້າທີ່ເປັນຫົວໜ້າຈັດສັນ ຫຼືວ່າເປັນຄະນະຈັດສັນຢູ່ຕະຫຼາດລາວໂອຊີເນາະ. ຖືວ່າໄລຍະຊ່ວງປີໃໝ່ເນາະ, ຖືວ່າທາງຕະຫຼາດເຮົາກໍມີການກະກຽມເນາະ ສະຖານທີ່ຮອງຮັບລູກຄ້າ ແລ້ວກະສິນຄ້າຫຼາກຫຼາຍຢ່າງ ເພື່ອຮອງຮັບລູກຄ້າທີ່ຈະເຂົ້າມາເນາະ ຈັບຈ່າຍເຄື່ອງອຸປະໂພກບໍລິໂພກຢູ່ພາຍໃນຕະຫຼາດເຮົາເນາະ. ໃນຊ່ວງໄລຍະນີ້ກໍຖືວ່າເຮົາໄດ້ມີການ ເຮົາຮ້ອງວ່າລະດົມເນາະ ໃຫ້ແມ່ຄ້ານຳສິນຄ້າເຂົ້າມາຂາຍເນາະ ເພື່ອຮອງຮັບລູກຄ້າທີ່ເຂົ້າມາພາຍໃນ ໃນຊ່ວງໄລຍະປີໃໝ່ນີ້. ປັດຈຸບັນຄືວ່າຕະຫຼາດເຮົາເປັນຕະຫຼາດຂາຍສົ່ງເນາະ ເປີດ 24 ຊົ່ວໂມງເນາະ. ສະນັ້ນເລື່ອງສິນຄ້າທີ່ເຂົ້າມາແມ່ນສິນຄ້າທີ່ມາຈາກທົ່ວທຸກພາກຂອງລາວເນາະ. ແລ້ວກະປັດຈຸບັນນີ້ກໍຄືນັບແຕ່ພາກໃຕ້ເນາະ ພາກກາງ ແລ້ວກະພາກເໜືອ ແມ່ນສິນຄ້າທີ່ມາເຕົ້າໂຮມກັນຢູ່ຈຸດດຽວ ກໍຄືຢູ່ຕະຫຼາດລາວໂອຊີ. ຫຼັງຈາກນັ້ນເນາະ ຈະມີແມ່ຄ້າເນາະ ຕະຫຼາດນ້ອຍ ຕະຫຼາດໃຫຍ່ ຢູ່ພາຍໃນນະຄອນຫຼວງເນາະ ເຂົ້າມາເນາະ ຊື້ ເພື່ອເອີ້ນວ່າຮ້ອງໄປຊື້ໄປກະຈາຍຕໍ່ໃນບັນດາຕະຫຼາດນ້ອຍ ແລ້ວກະບັນດາໂຮງງານ ຮ້ານ ໂຮງແຮມ ແລ້ວກະຕ່າງໆເນາະ ຮ້ານອາຫານຕ່າງໆ. ເຊິ່ງວ່າປັດຈຸບັນນີ້ຄືເວົ້າງ່າຍຄືວ່າຕະຫຼາດລາວໂອຊີເປັນຈຸດສຸມຂອງສິນຄ້າ ເພື່ອກະຈາຍສິນຄ້າໄປທົ່ວນະຄອນຫຼວງ. ແລ້ວກະຍັງມີບາງສິນຄ້າທີ່ວ່າກະຈາຍໄປຕ່າງແຂວງເນາະ, ບໍ່ວ່າຈະເປັນພາກໃຕ້ ພາກເໜືອ ກໍກະຈາຍໄປເຊັ່ນດຽວກັນ. ຖືວ່າເຮົາມີແຜນປີໃໝ່ນີ້ ກໍຄືວ່າແຜນຂອງເຮົາໄດ້ວາງແຜນຕັ້ງແຕ່ຕົ້ນເດືອນ 8 ກໍຄືເລື່ອງການຂະຫຍາຍເດີ່ນຮອງຮັບລູກຄ້າ, ເຊິ່ງວ່າໃຫ້ມັນແລ້ວສຳເລັດກ່ອນປີໃໝ່ ກ່ອນປີໃໝ່ສາກົນນີ້ ຖືວ່າເດີ່ນເຮົາກໍຖືວ່າສຳເລັດຕາມເປົ້າເນາະ, ສາມາດຮອງຮັບລູກຄ້າທີ່ເຂົ້າມາຈອດ ແລ້ວກະພໍ່ຄ້າທີ່ເຂົ້າມາຂາຍ. ສະນັ້ນ ສິນຄ້າໃດທີ່ມາຈາກຕ່າງແຂວງ ບໍ່ມີໝ່ອງຈອດ ບໍ່ມີໝ່ອງຂາຍ ເຮົາກໍສາມາດຈັດສັນໃຫ້ໄດ້. ສິນຄ້າທີ່ເຂົ້າມາຫຼາຍທີ່ສຸດ ຖ້າເປັນສິນຄ້າ ຖ້າເປັນປະເພດຊີ້ນເນາະ ກໍຈະວ່າເລື່ອງຊີ້ນໝູເນາະ ຊີ້ນໝູ ຊີ້ນງົວ ແລ້ວກໍປາ ທີ່ເປັນເອີ້ນວ່າປັດໄຈຫຼັກຂອງອາຫານເນາະ. ແລ້ວກໍຖັດລົງມາກໍຄືພືດຜັກ ປະເພດຜັກໃບທີ່ປູກຢູ່ໃນຂອບເຂດນະຄອນຫຼວງຂອງເຮົາ ຫຼືວ່າຕ່າງແຂວງເນາະ ຕ່າງແຂວງທີ່ຢູ່ອ້ອມແອ້ມນະຄອນຫຼວງ ເຊິ່ງວ່າເປັນສິນຄ້າທີ່ວ່າຂາຍດີເນາະ ກໍຈະເປັນພວກຫອມເນາະ ແລ້ວກະຜັກກາດເນາະ ກາດຂາວ ກະຫຼ່ຳ ແລ້ວກະສິນຄ້າພື້ນບ້ານເນາະ ສິນຄ້າພື້ນບ້ານທີ່ວ່າກໍເປັນສິນຄ້າຂາຍດີເຊັ່ນດຽວກັນ. ກໍຄືທາງເຮົາເນາະ ໄດ້ມີການແຈ້ງ ຫຼືວ່າປະກາດໂທລະໂຄ່ງໃຫ້ກັບແມ່ຄ້າ ແລະ ລູກຄ້າເນາະ ເລື່ອງການຄວບຄຸມຕາຊິງເນາະ ຫຼືວ່າການກວດຕາຊິງ ກໍຄືເຮົາຈະມີເບີເນາະ ທີ່ວ່າໃຫ້ລູກຄ້າສາມາດພົວພັນກັບທາງຫ້ອງການໄດ້ໂດຍຕົງ ຖ້າວ່າບໍ່ໄດ້ຮັບຄວາມເປັນທຳໃນເລື່ອງຂອງນ້ຳໜັກ ແລ້ວກໍລາຄາ. ສະນັ້ນລາຄານີ້ ຖ້າເປັນສິນຄ້າທີ່ຢູ່ໃນການຄຸ້ມຄອງຂອງທາງການຄ້ານະຄອນຫຼວງ ແມ່ນເຮົາໄດ້ປະຕິບັດຕາມລາຄາຂອງທາງການຄ້ານະຄອນຫຼວງທີ່ເປັນຄົນກຳນົດລົງມາເນາະ. ຖ້າເປັນສິນຄ້າພືດຜັກແມ່ນ 100% ວ່າໃນການຕັ້ງລາຄາ ມັນກໍຂຶ້ນກັບລາຄາກາງຂອງແມ່ຄ້າທີ່ວ່າຊື້ມາຂາຍໄປເນາະ, ແຕ່ວ່າລາຄາໃນຊ່ວງນີ້ກໍຖືວ່າຖືກເນາະ. ແນ່ນອນວ່າໄລຍະນີ້ ປະຊາຊົນຊາວນະຄອນຫຼວງວຽງຈັນ ແມ່ນສາມາດໄປຈັບຈ່າຍຊື້ຂາຍສິນຄ້າອຸປະໂພກບໍລິໂພກຢູ່ຕະຫຼາດລາວໂອຊີໄດ້ຕະຫຼອດ 24 ຊົ່ວໂມງ, ເປີດໃຫ້ບໍລິການທຸກວັນ ບໍ່ມີມື້ປິດ. ສ່ວນທາງຕະຫຼາດກໍກຽມຄວາມພ້ອມບໍລິການເຕັມທີ່, ມີສິນຄ້າໃຫ້ບໍລິການພຽງພໍກັບຄວາມຕ້ອງການຂອງສັງຄົມແນ່ນອນ. ໃນໄລຍະສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ມີສິນຄ້າທຸກປະເພດພ້ອມໃຫ້ບໍລິການ ແລະ ນັບຕັ້ງແຕ່ທ້າຍເດືອນທັນວານີ້ເປັນຕົ້ນໄປ, ເຫັນໄດ້ວ່າບັນຍາກາດເລີ່ມຄຶກຄື້ນ ແລະ ໜາແໜ້ນຂຶ້ນທຸກວັນ. ພໍ່ຄ້າຊາວຂາຍກໍດີໃຈທີ່ໄດ້ຂາຍເຄື່ອງເພີ່ມຂຶ້ນໃນໄລຍະນີ້.